ເທ່ເດີ ແຕ່ຂໍຄວາມຫຼາກຫຼາຍຕື່ມ. ຫ້າແລ້ວ ອີກຫ້າໃບເດີ. ເຂັ້ມພໍ ສົດໃສນີ້ ສົດໃສ ສົດໃສລະ ເລີ່ມຕື່ມເດີ. ໂອເຄ ດີ ອີກສາມໃບສຸດທ້າຍແລ້ວ. ອ້າຍຂໍໜ້າເຂັ້ມຮູບໜຶ່ງ ໜ້າ ເຂັ້ມໆ ດຸໆ ໂຫດໆ ດຸໆ ວ່າ. ສະບາຍດີຄະນະກຳມະການເບິດທຸກຄົນ ແລະກະເອື້ອຍນ້ອງເບິດທຸກຄົນເນາະ. ນ້ອງຊື່ທ້າວ ອະນຸສິດ ໄຊຍະພອນ ຊື່ຫຼິ້ນຊື່ສິດ ມາຈາກແຂວງໄຊຍະບູລີ ເຊິ່ງປັດຈຸບັນນ້ອງເປັນມືກ້ອງມືອາຊີບ ແລະ ຜູ້ປະກອບການ ເປັນຜູ້ຈັດການທີ່ໂຮງແຮມຂອບໃຈ ແລະ ໃນນັ້ນເອງກໍເປັນນັກຂຽນ ເຊິ່ງແຮງບັນດານໃຈໃຫ້ນ້ອງມາມື້ນີ້ ເຊິ່ງຫຼັກໆແມ່ນມາຈາກໝູ່ຜູ້ໜຶ່ງທີ່ລາວເປັນໝູ່ສະໜິດ ຄືທ້າວເຢລີ ເຢລີ ເຈຍຫວ່າງ ຊື່ຂອງລາວຫັ້ນ ທີ່ລາວວ່າ ເອີຍ ເປັນຫຍັງບໍ່ມາສະແດງຄວາມສາມາດຂອງຕົວເອງ ແລ້ວນ້ອງກໍຍຶດຖືກັບຕົວເອງວ່າ ເອີ ເຮົາຈະບໍ່ປະຕິເສດທຸກໂອກາດທີ່ຄົນມອບໃຫ້ ແຕ່ນ້ອງຢາກມາເວທີນີ້ກໍເພື່ອວ່າ ທຸກການເດີນທາງທີ່ນ້ອງໄດ້ມາຈາກການເດີນທາງທົ່ວແຕ່ລະປະເທດ ແລະ ຈາກທົ່ວລາວນີ້ ເພື່ອຈະໃຊ້ໂອກາດນີ້ເພື່ອຂອບໃຈໝູ່ທຸກຄົນ ໃນການເບິ່ງແຍງ ແລະກະອຸ້ມຊູຄົນຜູ້ນີ້ ແລະ ກິດຈະກຳທີ່ ແລະ ຄວາມສາມາດຂອງນ້ອງກໍຄື ມັກໃນການທ່ອງທ່ຽວ, ມັກໃນການຫຼິ້ນກິລາ, ການຂີ່ລົດຖີບ, ການຂີ່ລົດຈັກ, ການຖ່າຍພາບ ແລະ ຫຼັກໆ ແມ່ນເປັນຄົນທີ່ມັກໃນການຮັບຟັງເລື່ອງລາວຂອງຜູ້ອື່ນ ເພື່ອໄປແບ່ງປັນສິ່ງດີໆຕ່າງໆນີ້ໃຫ້ ເພາະວ່ານ້ອງເຊື່ອຢ່າງໜຶ່ງວ່າ ທຸກຢ່າງທີ່ເຮົາໄດ້ຮັບມາບໍ່ແມ່ນເພື່ອໂຕເຮົາ ແຕ່ແມ່ນເພື່ອເຂົາເຈົ້າໃຫ້ເຮົາມາເພື່ອສົ່ງຕໍ່ສິ່ງດີໆນັ້ນ. ຂອບໃຈ. ເຫັນແບັກກຣາວຂອງນ້ອງເນາະ ບອກວ່າຈົບມາແຕ່ອອສເຕຣເລຍນຳເນາະ. And can you tell us a little bit about why did you choose to come back to Laos? Why I choose this stage and this opportunity? Because No, no, why did you choose to come back to Laos instead of living in Australia? Okay, got it. After I finish graduation from the Australia, the last of the last years, because I found something in Australia, because in Australia, it's sound like others' homes, but our homeland, why don't we develop and help our people to hire and help them to get more opportunity, what we can do, what we can teach them. Yeah, same. ຄະນະກຳມະການຈາກນ້ອງມິນນີ. What make you think Laos is better than Australia? I think every country is a nice place. Depends on what your perspective. For my mind, Australia is a beautiful country, developing country, developed country. Laos is, as we know, a developing country, but we have something unique like a culture, people, and what many things that we have that we can make more values. Welcome home. ກຳມະການທ່ານຕໍ່ໄປ ອ້າຍສຸລິຍົມ. ອ້າຍເຫັນຮູບໂປຣໄຟລ໌ທີ່ນ້ອງສົ່ງມາເນາະ ຜົມຍາວເນາະ ແລ້ວເປັນຫຍັງຈຶ່ງປ່ຽນບຸກຄະລິກເປັນຜົມສັ້ນ? ໂດຍ ອັນນີ້ຕ້ອງຂໍ ກ່ອນຊິບອກກຳມະການເນາະ ເພາະວ່າໂຕນີ້ເນາະ ໄດ້ເວົ້າກັບອັນແມ່ ແລ້ວກໍຄອບຄົວທຸກຄົນວ່າ ເຮົາມາລາວມີຈຸດປະສົງໜຶ່ງ ແລະ ເປົ້າໝາຍຂອງເຮົາກໍຄື ເຮົາຢາກທີ່ຈະບວດ ແລະ ໃນນັ້ນເຮົາໄດ້ລັ່ນສັດຈະ ແລະ ວາຈາໄປແລ້ວ ເຮົາກໍຕ້ອງເຮັດ ແລະ ນີ້ຄືກັນ ເພາະວ່ານ້ອງໄດ້ລັ່ນສັດຈະ ແລະ ວາຈາກັບໝູ່ ແລະ ສ່ຽວ ແລະ ຄົນທີ່ເຂົາເຈົ້າຊັບພອດ ແລະ ຈາກການເດີນທາງນັ້ນ ເພື່ອເຮົາໃຊ້ໂອກາດນີ້ໃຫ້ດີທີ່ສຸດ ເພື່ອມາຂອບໃຈທຸກຄົນທີ່ເຂົາເຈົ້າສະໜັບສະໜູນ ເຂົ້າທຸກເມັດ, ນ້ຳທຸກບ່ອນ, ນ້ຳທຸກຈອກ, ບ່ອນນອນທຸກບ່ອນທີ່ນ້ອງໄດ້ຮັບມາ. ໂອເຄ ໝົດເວລາພໍດີ. ບໍ່ວ່າລຸກໃດກໍເທ່ເນາະ. ຫຼໍ່ ຫຼໍ່. ໂອເຄ ມາຕໍ່ທີ່ຄີເວີດເນາະ. ຄີເວີດຂອງນ້ອງແມ່ນຄຸນຄ່າຂອງເວລາ the value of time. 30 ວິນາທີນະ. ຂອບໃຈ ຈັບເວລາ ສຳລັບຄຳຖາມນີ້. ຄຸນຄ່າຂອງເວລາ ຢ່າງທີ່ນ້ອງຮູ້ເນາະ ເພາະວ່ານ້ອງທີ່ໄດ້ຮຽນຮູ້ມາຈາກຄູບາອາຈານ ຫຼືວ່າຄົນທີ່ເຂົາເຈົ້າສັ່ງສອນທຸກຢ່າງ ວ່າເວລາເຮົານີ້ເຮົາມີຈຳກັດ ແລະ ເຮົາບໍ່ຮູ້ດອກວ່າມື້ໃດເປັນມື້ສຸດທ້າຍຂອງເຮົາ. ແຕ່ ທຸກເວລາທີ່ເຮົາມີນີ້ ເປັນຫຍັງເຮົາບໍ່ໃຊ້ໃຫ້ມັນເຕັມທີ່ ແລະ ສ້າງໃຫ້ມັນເກີດປະໂຫຍດທີ່ສຸດ? ເພາະວ່າຄຸນຄ່າຂອງຄົນເຮົາ ມັນບໍ່ແມ່ນມາຈາກການຮັບ, ແຕ່ມັນເກີດຈາກການໃຫ້ ແລະ ການສ້າງ ແລະ ເອົາເວລາທີ່ເຮົາມີນັ້ນຈຳກັດນັ້ນ ໄປເຮັດໃຫ້ມັນເກີດປະໂຫຍດສູງທີ່ສຸດ. ແລະ ການມາມື້ນີ້ ນ້ອງຄິດວ່າ ຂອບໃຈ. MRUL 37. MRUL 37 ສິດອະນຸສິດ ໄຊຍະພອນ ຕົວແທນນຳສະເໜີແຂວງໄຊຍະບູລີ. ຂໍສະແດງຄວາມດີໃຈນຳ. ຕໍ່ກັນກັບຄົນທີຫ້າ MRUL 37.